ເອົາ ສະບາຍດີພີ່ນ້ອງເດີ ມື້ນີ້ມື້ພັກມື້ຜ່ອນພີ່ນ້ອງເອີຍ ຊີວິດຢູ່ຣັດເຊຍເດີ ພວກເຮົາຄົນລາວຢູ່ພີ້. ມື້ນີ້ຊິພາພີ່ນ້ອງໄປເບິ່ງພີ່ນ້ອງຄົນລາວທີ່ໃຊ້ຊີວິດຢູ່ຣັດເຊຍພີ່ນ້ອງເອີຍ. ເປັນອີກມື້ຊິໄປພາກັນໄປຫຼິ້ນກິລາພີ່ນ້ອງເອີຍ. ສຳລັບຄົນລາວທີ່ມາໃຊ້ຊີວິດໃນຣັດເຊຍ ກັບອາກາດໃນຊ່ວງນີ້ພີ່ນ້ອງເອີຍ ລະດູຮ້ອນຂອງບ້ານເພິ່ນ. ຕອນນີ້ພວກເຮົາກຳລັງຍ່າງພີ່ນ້ອງເອີຍ ກຳລັງຊິໄປ ເພາະວ່າຢູ່ໃສກໍໄດ້ຍ່າງພີ່ນ້ອງເອີຍ. ມາຢູ່ຣັດເຊຍໄປໃສກໍໄດ້ຍ່າງ ກັບຂີ່ລົດເມພີ່ນ້ອງ. ອັນນີ້ຖືວ່າເປັນອີກຊີວິດໜຶ່ງທີ່ຢູ່ທາງເມືອງຈູເມັນພີ່ນ້ອງເອີຍ ຫ່າງຈາກເມືອງຫຼວງກະ 3 ຊົ່ວໂມງ ຄັນນັ່ງເຄື່ອງມາພີ່ນ້ອງເອີຍ. ຄັນແມ່ນນັ່ງລົດໄຟກະມື້ໜຶ່ງພີ່ນ້ອງເອີຍ 24 ເກືອບ 26 ຊົ່ວໂມງ ຄັນເຮົາຂີ່ລົດໄຟຈາກຈູເມັນໄປມົສກູ. ອັນນີ້ຖືວ່າໃນຊີວິດຂອງພວກເຮົາໃນລະດູແລ້ງພີ່ນ້ອງເອີຍ ກຳລັງຊິຍ່າງໄປບ້ານສີສຸກພີ່ນ້ອງເອີຍ ຊິໄປຫາສີສຸກ ເພາະວ່າພວກເຮົາມາຢູ່ພີ້ລະແມ່ນເຊົ່າເຮືອນຢູ່ສາມສີ່ຫຼັງພີ່ນ້ອງເອີຍ ໃນການທີ່ຈະອອກຈາກໃນໂຮງຮຽນມາ ແລ້ວກະມາຍາມແລງມາເຮືອນ ເພື່ອຈະໄດ້ແຕ່ງຢູ່ຄົວກິນ ວ່າເປັນຊີວິດຂອງພວກເຮົາສ່ວນໂຕ. ອັນນີ້ພີ່ນ້ອງເອີຍ ໃນໜຶ່ງມື້ຈະມີແຕ່ຕອນແລງ ເປັນຊີວິດຂອງສ່ວນໂຕຂອງພວກເຮົາ. ອັນນີ້ກໍຖືວ່າເປັນອີກເມືອງໜຶ່ງທີ່ໜາວພີ່ນ້ອງເອີຍ ໜາວກ່ອນເມືອງຫຼວງຜູ້ໃດຢູ່ນີ້ພີ່ນ້ອງເອີຍ. ນີ້ກໍເປັນບ້ານສີສຸກພີ່ນ້ອງເອີຍ ດຽວຊິໄປ ສີສຸກເພິ່ນກໍເຊົ່າເຮືອນຢູ່ນີ້ພີ່ນ້ອງ. ເອົ້າ ທ່ານລະລືມຖາມຊິເຮັດຫຍັງ ຊຸບຫວາ? ຫາກໍແມ່ນອີກ. ຖາມລະຕິ ເຊຟມາຈາກໃສ? ຫຶ? ມາຈາກແຂວງໃດ ເຊຟ? ຖາມລະຕິ. ເຊຟເພິ່ນນີ້ຍັງບໍ່ໄດ້ຖາມເດີ ເຊຟມາແຕ່ໃສ. ອັນນີ້ແມ່ນຄົນພື້ນຖານບ້ານເມືອງຢູ່ທາງໃດເກາະເຮີ້ຍ? ບອກເພິ່ນແດ່ດູ. ເມືອງນານ. ເມືອງນານ ຫຼວງພະບາງບໍ? ຄືວ່າກິນຕະຫຼອດບໍ່ ຜັກແບບນີ້ ຜັກທຳມະຊາດຊີ້? ປີລະເທື່ອ. ປີລະເທື່ອ ຢູ່ຣັດເຊຍແມ່ນບໍ່? ລະດູຮ້ອນຈັ່ງໄດ້ກິນແມ່ນບໍ່? ລະດູໜາວລະແມ່ນບໍ່ໄດ້ກິນ. ຈັກໜ້ອຍນີ້ແມ່ນເຫັດບໍ່? ຈັກໜ້ອຍລະແມ່ນເຫັດ. ເອົາ ພີ່ນ້ອງ ແບບຖ່າຍແບບຊີວິດການເປັນຢູ່ແບບດິບໆ ສົດໆ ເລີຍເດີພີ່ນ້ອງເອີຍ ຢູ່ເຮືອນຄົວເລີຍ. ຣັດເຊຍວ່າຍາກ. ລາວອວດກິນຍາກ. ອັນນີ້ເດ ລອງຖາມເບິ່ງດູຫາ ຈັ່ງໃດ ຢູ່ໃສ ມາແຕ່ໃສ? ບໍ່ໄດ້ອອກກ້ອງນຳຈັກເທື່ອເດ້ນີ້. ສະບາຍດີ. ຂ້າພະເຈົ້າມາຈາກນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ. ບ້ານໂພນທອງ ເມືອງໄຊເສດຖາ. ໂອ້ ມາຢູ່ດົນລະຫວາ? ມາໄດ້ຊິເຂົ້າ 2 ປີລະ. 2 ປີລະ. ບໍ່ໄດ້ຄິດຊິເມືອຢາມບອກຢາມບ້ານບໍ? ບໍ່ໄດ້ຄິດຮອດແບບເວລາພັກແລ້ງ ມີໂອກາດໄດ້ເມືອບ້ານຊີ້? ຄິດສະເໝີ ຄິດຮອດບ້ານເລີຍ. ໂອ້ຍ ຄິດຮອດແຈ່ວປາແດກບ້ານເຮົາ. ອັນໃດກໍອຸດົມສົມບູນເດີບ້ານເຮົາເດີ. ຖ້າໃຜໄດ້ອອກຈາກບ້ານໄກແລ້ວຊິຮູ້ດອກອັນນີ້ນະ ວ່າອາຫານທີ່ແຊບທີ່ສຸດຄືບ້ານເຮົາແມ່ນບໍ່? ແມ່ນລະ. ແຈ່ວປາແດກ ລາບເນື້ອບ້ານເຮົານີ້ ໂອ້ ຄັກສຸດລະ. ສຳລັບຢູ່ນີ້. ໂອ້ ບ່າວຈະເລີນໄຊ ໄປໃສມາ? ໄປຕະຫຼາດມາ. ໄປຕະຫຼາດມາ. ໂອ້ ສະບາຍດີເດີ ສະບາຍດີ. ໄປຊື້ຫຍັງ? ຊື້ໄກ່ ຊື້ຊີ້ນ. ໂອ້ ພີ່ນ້ອງເອີຍ ຢູ່ນຳກັນຫຼາຍຄົນເປັນຈັ່ງຊີ້ເດີ ມ່ວນຊື່ນຊີ້ເດີ. ນີ້ ອັນນີ້ກໍຫອມບົ່ວ ກະທຽມ. ຫອມບົ່ວ ກະທຽມ. ອັນໃດທີ່ເຮົາຊື້ກໍຊື້ ອັນໃດທີ່ເຮົາເອົາທຳມະຊາດໄດ້ກໍມີເນາະ. ແມ່ນ. ມື້ນີ້ບໍ່ໄດ້ໄປຫຼິ້ນກິລາຫວາ? ມີແຜນບໍ່? ມີແຜນ ໜ້າຈະໄດ້ໄປມື້ນີ້. ຕີບານຄືເກົ່າຫວາ? ແມ່ນໆ. ໂອ້ ບໍ່ຊວນເຂົາເຈົ້າເຕະບານເດ້ເນາະ. ໂອ້ ຕີບານ ເຕະບານເທື່ອເຂົາກໍຊິເຕະກັນເດີ. ແມ່ນນະ? ນ້ຳມັນພືດຫວາຫັ້ນ? ນ້ຳມັນພືດ. ເອົາ ໄປພັກຜ່ອນ ຈັກໜ້ອຍມາກິນເຂົ້າ. ອັນນີ້ຜູ້ນີ້ ເຂົາເຈົ້າຢູ່ເຮືອນ ເຂົາເຈົ້າກໍແຕ່ງກິນຖ້າພີ່ນ້ອງ. ຢູ່ກັນຈັ່ງຊີ້ເດີພີ່ນ້ອງ ຖ່າຍໃຫ້ເບິ່ງແບບສົດໆ ຄົນບ້ານເຮົາມາຢູ່ຣັດເຊຍ. ອັນນີ້ລະແມ່ນໝາກເຜັດ ຫອມບົ່ວ ກະທຽມ ຊິເອົາໃສ່ຊຸບຜັກພີ່ນ້ອງເອີຍ. ອັນນີ້ກໍແມ່ນດ້ານນອກ ກຳລັງຄັກແມ່ນບໍ່ ອາກາດ? ແມ່ນລະ. ຕົ້ນແອບເປິ້ນນ້ອຍເດ້ຫັ້ນພີ່ນ້ອງເອີຍ. ນີ້ ຄັນເຮົາຢາກກິນສົ້ມບໍ່ຍາກເລີຍບາດນີ້ພີ່ນ້ອງເອີຍ. ນີ້ແມ່ນຕົ້ນນ້ຳແອບເປິ້ນນ້ອຍນີ້ ນີ້ ອັນນີ້ແມ່ນບ້ານສີສຸກເດີພີ່ນ້ອງເອີຍ. ມາຫຼິ້ນນຳສີສຸກມ່ວນໆ ຈັກໜ້ອຍຊິໄປສຳພາດເພິ່ນ ເພິ່ນຍັງນອນຢູ່ໃນພຸ້ນພີ່ນ້ອງເອີຍ. ຮອດບໍ່ອອກມາຢາມແຂກຊ້ຳ. ຈັກໜ້ອຍຊິໄປສຳພາດເພິ່ນພີ່ນ້ອງ. ສີສຸກກໍເປັນຄົນຕະຫຼົກເຮຮາ ມ່ວນຊື່ນ. ຄືວ່າອາກາດບ້ານ ໂອ້ ກິ່ນໝາກເຜັດຂຶ້ນແລ້ວ. ປໍ ມີແຕ່ເນື້ອເນາະ. ຄັນບ້ານເຮົາແກ້ມເນາະ. ໂອ້ ກິນຈັກຄົນນີ້ຄືຫຼາຍແທ້ ຫ້າຫົກຄົນ. ຕາໆໆໆ. ໂລ 10 ປາຍພັນເດີພີ່ນ້ອງ. ອັນນີ້ຊີ້ນເດີ ບໍ່ໄດ້ວ່າອັນນັ້ນແທ້ໃດ໋ ຕັ້ງໂລ 10 ປາຍພັນແທ້ໆ. ຄົນບ້ານເພິ່ນບໍ່ກິນພີ່ນ້ອງເອີຍ ເພິ່ນກໍຊິກິນ ເພິ່ນກໍຊິກິນຫັ້ນແຫຼະ ແຕ່ຊິກິນໜ້ອຍເນາະ. ນີ້ມັນເປັນຊີ້ນອັນກະຕິດກະຕ້ອນແດ່ ແລ້ວເພິ່ນບໍ່ຄ່ອຍຊິກິນ ເພິ່ນລືບອອກຈາກຊີ້ນ ຊີ້ນແບບຊີ້ນຕິດລູກ ຊີ້ນຫຍັງພີ່ນ້ອງເອີຍ. ເບິ່ງງ່າຍໆ ເຂົາຂີ້ຄ້ານ. ເອົ້າ ເນາະ ເຂົາເຈົ້າບໍ່ຢາກກິນເນາະ ມັນເປັນເອັນຊີ້ນະ. ຄັນແມ່ນບ້ານເຮົາໄປຕັ້ງຮ້ານປີ້ງເອັນນີ້ ມັນລວຍພີ່ນ້ອງເອີຍ ຊື້ເອັນໄປຂາຍ ເຮັດປີ້ງເອັນ. ໝົດນີ້ນີ້ ຄັນແມ່ນນັ້ນກໍຊິປະມານ 50 ພັນຫາ 60 ພັນເດີພີ່ນ້ອງ ປະມານ 2 ໂລປາຍ. ເຂົາເຈົ້າຂາຍເປັນຖົງເລີຍ ຖົງຢາງໜຶ່ງ ແລ້ວແມ່ນເຂົາເຈົ້າຕິດລາຄາໃສ່ໃຫ້ ແລ້ວກໍມີສ່ວນຫຼຸດອີກ. ປີ້ງອີກວ່າຫັ້ນ ປີ້ງຫຍັງອັນນັ້ນ? ໝູສາມຊັ້ນ. ມາເຜັດເຂົ້າດັງລະ. ອາຫານປະເພດນີ້ເໝາະສຳລັບຍາມໜາວເດີ ຢູ່ພີ້ນະ. ກິນແລ້ວມັນເພີ່ມໄຂມັນ ຮ່າງກາຍມັນອຸ່ນດີ. ໂອ້ ເອົາ ພີ່ນ້ອງເອີຍ ຂໍໂທດຂໍອະໄພເດີ ທີ່ພວກເຮົາແກ່ເສື້ອ ມັນຮ້ອນ ພີ່ນ້ອງເອີຍ ໄດ້ໄຂປະຕູໂຮງຢ້ຽມນີ້ ເພາະວ່າບ້ານເພິ່ນບໍ່ມີພັດລົມເດ້ ພີ່ນ້ອງເອີຍ. ພັດລົມ ຫຼືວ່າແອ ແອນີ້ ແອນີ້ຍາກໆ ພີ່ນ້ອງ ມີແຕ່ແອອຸ່ນເດ້. ອັນນີ້ແມ່ນແອອຸ່ນເດ້ນີ້ ພີ່ນ້ອງ ອັນທໍ່ແກັສທຳມະຊາດເພິ່ນນະ ກາດທຳມະຊາດ. ອັນນັ້ນປີ້ງໝູອີກ ພີ່ນ້ອງເອີຍ ມີຜັກແດ່. ດຽວຈັກໜ້ອຍຊິໄປຖາມສີສຸກເດີ ພີ່ນ້ອງເອີຍ ສີສຸກຍັງລີ້ຢູ່ໃນພຸ້ນ ນີ້ ຝົດລວຍໆ. ອັນນີ້ຜັກທຳມະຊາດ ກິນແຮງແຊບ ພີ່ນ້ອງເອີຍ. ເອົາ ຊິໄປສຳພາດສີສຸກກ່ອນ ພີ່ນ້ອງ. ສີສຸກເຮັດຄວາມງ່ວງ ຄວາມງ່ວງຢູ່. ເອົາ ພີ່ນ້ອງ ດຽວຊິໄປຖາມເພິ່ນ ມາຫຼິ້ນນຳເພິ່ນອີກເດ້ ພີ່ນ້ອງ. ມື້ນີ້ ອັນນີ້ເຮືອນຫ້ອງຢູ່ຣັດເຊຍເດີ ພີ່ນ້ອງເອີຍ ຫ້ອງນອນບ້ານເພິ່ນ. ຈະ ເຮັດຫຍັງ? ເຮັດຫຍັງຫັ້ນ? ໂອ້ຍ ນຸ່ງເຄື່ອງນຸ່ງຜ້າແລ້ວເນາະ. ເຮັດອີ່ຫຍັງ? ຄືວ່າຟັງເພງຄັກແທ້? ປ້າ ນອນ ຟັງເພງກີຕາອະລະໄທເດ້. ເພງສີສຸກ ພີ່ນ້ອງເອີຍ ຟັງເພງຈ່ອຍໆຢູ່. ເຮັດຫຍັງນີ້? ໂອ້ຍ ຊິໄປຊັກເຄື່ອງຊັກຜ້ານີ້ແຫຼະ. ເຮັດຈັ່ງໃດນີ້? ຊິຊັກເຄື່ອງ. ໂອ້ຍ ເອົາ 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 ຕາຍ ຕາຍ ມາຢາມນຳອີກແລ້ວເດ້ມື້ນີ້ນະ. ກິນນີ້ ຖ່າຍຄລິບຈະໄດ້ ເອົາເຄື່ອງໄປເຂົ້າຕູ້ໜ້ອຍໜຶ່ງກ່ອນ. ເອົາໄປເຂົ້າຕູ້ລະມາເດີ. ໄປພີ່ນ້ອງ ໃສ ເຮັດຫຍັງຫັ້ນ? ກິນເຂົ້າຕົວະ ກິນເຂົ້າ. ປ້າ ເບິ່ງອາຫານ ອາຫານທີ່ເຮົາກິນ. ປ້າ ພີ່ນ້ອງເອີຍ ຊີ້ນບອດ ຜັກບອດ ຊີ້ນບອດ ມີຫຍັງວ່າມີແຕ່ອັນບອດໆ. ກິນ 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 ຊີວິດໄວລຸ້ນ. ມາເດີພີ່ນ້ອງ ກິນເຂົ້າເດີ ຊຸບຜັກເດີ ອາຫານບ່າວຫຼວງພະບາງ. ອັນນີ້ຍອດເຊຟຂອງເຮົາພີ່ນ້ອງເອີຍ ຢູ່ນີ້ແຫຼະ. ແບບສົດໆ ແບບແນວນີ້ເດີພີ່ນ້ອງເອີຍ ບໍ່ໃຫ້ວ່າເດີ ແບບຖ່າຍແບບຊີວິດຈິງໆ ຢູ່ຣັດເຊຍ ການກິນຢູ່ ພີ່ນ້ອງເອີຍ. ມາ ມາກິນເຂົ້ານີ້ ຫຼາຍຄົນເດ້ ມ່ວນເດ້ພີ່ນ້ອງເອີຍ. ກິນເຂົ້າແລ້ວ ລະຊິໄປຫຼິ້ນ ໄປຫຼິ້ນກິລາຕິນີ້. ແມ່ນເດ້ ກິນເຂົ້າແລ້ວກໍອອກກຳລັງກາຍ. ໂອ້ ເອັນເຫຼືອງເດີ. ອາບນ້ຳເດີ ເມົາຕະຫຼອດ. ກິນເຂົ້າກັນເນາະ. ເອົາ ພີ່ນ້ອງເອີຍ ມາຢາມສີສຸກອີກຄັ້ງໜຶ່ງ. ຖືວ່າມື້ນີ້ກຳລັງກິນເຂົ້າ ພີ່ນ້ອງເອີຍ. ຖືວ່າຕອນນີ້ຊິພັກຄລິບໄວ້ນີ້ກ່ອນ ເພາະວ່າຊິກິນເຂົ້າກ່ອນ ແລ້ວຈັກໜ້ອຍບາງທີໜ້າຈະໄດ້ໄປຫຼິ້ນກິລາອີກ ພີ່ນ້ອງເອີຍ. ກິນເຂົ້າແລ້ວຊິໄປໃສ? ສີສຸກ ເຈົ້າບໍ່ໄດ້ໄປນຳເຂົາຫວາ? ໄປຫວາ? ເຂົາຫຼິ້ນກິລານະ ໄປຫວາ? ໄປກໍໄປ ໄປ ເອົາຂີ້ຝຸ່ນລົງໜ້ອຍໜຶ່ງກ່ອນ. ກິນເຂົ້າແລ້ວລະພີ່ນ້ອງ ອັນນີ້ຊິໄປຕີບານ ບາດນີ້ນະ ຕີບານຫຼິ້ນກິລາ. ເຮົາບໍ່ໄດ້ຢູ່ໄດ້ເຊົາເລີຍເນາະ ຊີວິດນີ້ເນາະ ກິນແລ້ວກໍຂະຫຍາຍ ຂະຫຍາຍຮ່າງກາຍ. ຕິດຕາມແດ່ເດີ. ຊຽງຂວາງ ມີຫຍັງເກາະ ສາຍາຊຽງຂວາງນີ້? ຊຽງຂວາງກິນນົກແອ່ນຕຸ້ງ ທົ່ງໄຫຫີນ. ຊຽງຂວາງກິນນົກແອ່ນຕຸ້ງ ທົ່ງໄຫຫີນເນາະ ແຈ່ວບອງ. ແມ່ນ ແຈ່ວບອງຊຽງຂວາງເດີ. ຕິດຕາມຫາແດ່. ໄປເດ້ ເຈົ້າຊິລົງເດີເນາະມື້ນີ້. ຄັນວ່າເປັນອະໄລກໍພໍເປັນຕາລົງກໍລົງແລ້ວ ເຂົາທ້າທາຍບໍ່ໄດ້ເດ້. ໄປແລ້ວເຂົາຕ້ອງທ້າເຮົາແນ່ນອນ ແຕ່ວ່າເຮົາຊິກຽມຕົວກ່ອນເດ້. ເບິ່ງເຂົາກຽມເຄື່ອງໝົດແລ້ວເດ້ນີ້ນະ. ນີ້ເບິ່ງເຂົາໃສ່ເກີບໃສ່ຫຍັງຄັກແນ່ນີ້. ເອົາ ພີ່ນ້ອງ ຕອນນີ້ສີສຸກກຳລັງຊອກເຄື່ອງ ເພິ່ນກໍຊິໄປຕີບານນຳເຂົາເຈົ້າ ພີ່ນ້ອງເອີຍ. ຫາກເພິ່ນຈັກຊິເປັນບໍ່ເປັນ ເຮົາກໍຍັງບໍ່ຮູ້. ເຄີຍຕີບໍ່ລະຢູ່ບ້ານຫັ້ນ? ກິນລະຕິ. ເຄີຍຕີຢູ່ບໍ່ຢູ່ບ້ານຫັ້ນ? ເພິ່ນເຄີຍຫຼິ້ນແຕ່ໝາກອັນນັ້ນບໍ່? ໝາກບຸນບໍ່ຢູ່ບ້ານຫັ້ນນະ? ເອົາ ຕອນນີ້ພຸ້ນ ກຽມເຄື່ອງກັນນະພີ່ນ້ອງ ກິນເຂົ້າພໍດີແລ້ວ. ເມື່ອກີ້ນີ້ບໍ່ໄດ້ນັ່ງໄດ້ພັກເລີຍ ຊິໄປຕໍ່ອີກແຫຼະ. ເປັນແນວໃດລະຊິຖ່າຍໃຫ້ເບິ່ງເດີພີ່ນ້ອງເອີຍ ຢູ່ຣັດເຊຍ. ອັນນີ້ຊີວິດຢູ່ຣັດເຊຍນີ້ນະພີ່ນ້ອງເອີຍ ພວກເຮົາຄົນລາວມາຢູ່ພີ້ ກໍເປັນຈັ່ງຊີ້ແຫຼະ ຢູ່ນຳກັນແບບຈັ່ງຊີ້ແຫຼະ ພີ່ນ້ອງເອີຍ.